ຊິເຊີນນ້ອງແຕໄປບໍ່ມື້ອື່ນ? ຢູ່ໄປບໍ່ຊິບໍ່ເນົ່ານີ້ນະ. ອໍ ຊິພານ້ອງແຕໄປ ແຈ້ງ ຄົນສານລະບົບ ມັນບໍ່ມີຮອດໃນສານລະບົບຂອງ ໄປກັບໃຜນີ້ອ້າຍ? ອ້າຍມາຜູ້ດຽວ. ອໍ ແຕ່ຕົກໃຈເບິດ ຄ່ອຍໆມາ. ຕົກໃຈ ຕົກໃຈຫຍັງເດ້. ເອົ້າ ຄືວ່າບຸກມາຮອດພີ້ຫວາ. ລົດບ່າວຕຽງກໍໄດ້ ລາວກຳລັງນັ່ງຫຼິ້ນກັບເອື້ອຍນາງຢູ່ ພີ່ນ້ອງເອີຍເນາະ. ໂຕ ລາວບຸກມາຊິມາຫານ້ອງແຕເລີຍມື້ນີ້ ພີ່ນ້ອງເອີຍ. ຈັກໜ້ອຍກ່ອນ ເພິ່ນວ່າ. ເອົາ ເຮົາຊິມາໄປຖາມສຳພາດເບິ່ງນ້ອງຕຸກ ນ້ອງແຕ ແລ້ວເພິ່ນຊິເຮັດແນວໃດ. ບ່າວຕຽງມາຫານີ້ພີ່ນ້ອງ. ອໍ ໄອ້ເທີງກໍໂຍມນ້ຳ ເພິ່ນໄດ້ນ້ຳໃໝ່. ສະບາຍດີເອື້ອຍ ບໍ່ບອຍ. ຄົນແຂນເຮົາບໍ່ ຄົນແຂນເຮົາບໍ່ຕິງນີ້ແມ່. ແມ່ນ. ວ່າຈະນຳໄປຫາກວນນ້ອງແຕເດ້ນີ້. ເອົາລູກກິນນົມແມ່ຕຸກ ຫຼືຊິໄປຫາບ່າວຕຽງບໍ່ດຽວນີ້? ອໍ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ລົດບ່າວຕຽງກໍໄດ້ ລາວກຳລັງນັ່ງຫຼິ້ນກັບເອື້ອຍນາງຢູ່ ພີ່ນ້ອງເອີຍເນາະ. ໂຕ ລາວບຸກມາຊິມາຫານ້ອງແຕເລີຍມື້ນີ້ ພີ່ນ້ອງເອີຍ. ຈັກໜ້ອຍກ່ອນ ເພິ່ນວ່າ. ເອົາ ເຮົາຊິມາໄປຖາມສຳພາດເບິ່ງນ້ອງຕຸກ ນ້ອງແຕ ແລ້ວເພິ່ນຊິເຮັດແນວໃດ. ບ່າວຕຽງມາຫານີ້ພີ່ນ້ອງ. ອໍ ໄອ້ເທີງກໍໂຍມນ້ຳ ເພິ່ນໄດ້ນ້ຳໃໝ່. ສະບາຍດີເອື້ອຍ. ໂອ້ ເປັນແນວໃດ? ຍັງຂຸ້ນຢູ່? ແມ່ນ. ໂອ້ ອອກບໍ່ຫຼາຍປານໃດເນາະ. ບໍ່ຫາສ້າງອັນໄມ້ແກ້ວບໍ່? ມັນກໍໂອເຄຢູ່. ໂອເຄຢູ່ເນາະ. ໂດຍ. ໃຊ້ດົນໄປດົນໄປກໍໃຊ້ໄດ້ແລ້ວນີ້. ໂດຍ. ໂອ້ ຄັກລະ ອັນນັ້ນ ສັກບ່ອນນີ້ເນາະ. ເວລາເຮົາອັນເຮັດຮົ້ວເຮັດຫຍັງມັນກໍໄດ້ເລື່ອງ ປູກຜັກປູກໝີ່ແຖວໂພນນີ້ເລີຍເນາະ. ມີແຕ່ວ່າໃຫ້ລູກເຈົ້າຢ່າເຮັດແຮງຫັ້ນແຫຼ້ວ ມັນເດັກນ້ອຍເນາະ. ມັນຍັງຂຸ້ນຢູ່ເອື້ອຍເທືອງເອີຍ ໂຍກໄປໂຍກໄປມັນຢ່າຂຸ້ນແຫຼະເນາະ. ເຮົາກະອາບໄດ້ຢູ່ ເຮົາກະໄດ້ຊ່ຳນີ້ ບໍ່ໄດ້ເທແທ່ນເທຫຍັງເປື້ອນແລ້ວເນາະ. ແມ່ນ. ຜົມວ່າຕຽງ ເອົາ ຂ້ອຍຊິໄປເບິ່ງທາງນ້ອງຕຸກກ່ອນເດີ. ໂດຍ. ໂຍກນ້ຳຖ້າ ໄດ້ຫຍັງສູ່ລູກກິນແລງມື້ນີ້ແລ້ວກໍໄດ້? ບໍ່ມີມື້ນີ້. ໂອ້ ລືມ. ເປັນຫຍັງ? ຊີ້ນນັ້ນແຫຼະຍັງເຫຼືອກິນຢູ່. ລາບງົວໄວ້ນີ້. ແມ່ນ. ຈົ່ງໄວ້ກິນແລງເລີຍ. ເອີ ດີ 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 ລືມໄປ. ມີຢູ່ຂອງກິນ. ເອົາ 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 ສູ້ໆ ເລີຍ. ລູກຂ້ອຍລະນອນຢູ່ໃນລົດ. ບໍ່ແມ່ນຍຸງບໍ່ແຫຼະ? ຍຸງບໍ່ເຂົ້າດອກ ເຫັນວ່າກໍໄດ້ຫັ້ນເດ. ຊິອັດໄວ້ບັດຢ້ານອາກາດນັ້ນ ເລີຍໄຂລົດໄວ້. ມາສຳພາດເບິ່ງທາງອັນນ້ອງກະຕຸກກ່ອນ ບາດນີ້. ວ່າແມ່ນເຮັດຫຍັງຫັ້ນນະ? ນັ່ງເບິ່ງຕົ້ນໄມ້. ນັ່ງເບິ່ງຕົ້ນໄມ້. ເຫັນບ່າວແອນລະຫຸ້ມເຫົ່າໂລດ. ໝາເຫົ່າຄວາມຫຼໍ່. ໂພດອີ່ຫຼີ ໄປ ລືມສະບາຍດີພີ່ນ້ອງ ມາແຕ່ເວົ້າກັນ. ສະບາຍດີ. ເປັນຈັ່ງໃດນ້ອງຕຸກ ບ່າວຕຽງຊິມາເອົາລາວໄດ໋ດຽວນີ້. ກຳລັງບຸກມາ ເຈົ້າຊິເຮັດແນວໃດບາດນີ້? ເອົາ ໄປໃສ? ຮະ? ເຂົາໄປໃສອີກແລ້ວ? ເວົ້າຫຍອກ ຈັກລາວຊິມາຫຍັງ ລາວຊິມາຫານ້ອງແຕ ລາວເວົ້າ. ເຂົ້າໄປເລີຍບໍ່? ອ້າວ ໃຫ້ຫຍອກນະກວ່າ. ອີຫຍັງນີ້ ຮາກຢານົກກະຕັດແຕ້. ອອກໄປເລີຍ. ຂອງດີເດ້. ສະຫຼົບປຶ້ງລົງເນາະ. ໂອ້ຍ ຕາຍ ນີ້ເປັນຄອນເທັນອີກ. ບໍ່ ບອດດົມຮາກໄມ້ແລ້ວໄປຫຼົບ. ໂອ້ ລົດລາວ ລາວກຳລັງນັ່ງຫຼິ້ນນຳສາວນາງຢູ່. ລາວຢ້ານບໍ່? ຮະ? ຄົນຊຽນ. ຮູ້ສຶກຢ້ານຕັ້ງແຕ່ລາວຊິປົບແລ້ວພຸ້ນ ຫຼັງຈາກທີ່ບໍ່ໄດ້ເຫັນບ່າວຕຽງເປັນ 5-6 ປີ. ເຫັນບໍ່ນ້ອງແຕ? ບໍ່ໄດ້ເຫັນຈັກປີແລ້ວນ້ອງແຕ? ເອີ ປີນີ້ວ່າຊິພາເຈົ້າໄປຫຼິ້ນລາວ ບັດຄາແມ່ລາວເນາະ ຕອນນະ. ອໍ ໂຕ ຂ້ອຍຕົກໃຈເດ້ບາດນີ້. ຕົກໃຈຂ້ອຍນີ້. ບໍ່ຕົກໃຈ ບ່າວຕຽງມາ. ຂ້ອຍມານີ້ບໍ່ຕົກໃຈຈັກດີ້. ໂອ້ຍ ຜູ້ໃດຈະໄປຕົກໃຈ ພໍ່ແມ່ນມາເນາະ ເຈົ້າຕົກໃຈບໍ່ບອຍ? ຄົນແຂນເຮົາບໍ່ ຄົນແຂນເຮົາບໍ່ຕິງນີ້ແມ່. ແມ່ນ. ວ່າຈະນຳໄປຫາກກ້ວຍນ້ອງແຕນີ້. ເອົາລູກກິນນົມແມ່ຕຸກ ຫຼືຊິໄປຫາບ່າວຕຽງບໍ່ດຽວນີ້? ອໍ ແມ່ນໃຜ? ລູກສາວເຈົ້າ ຢູ່ລົດ ຫຼັບ. ເອົາແຫຼະ. ນອນຫຼັບໄດ໋. ຫາກັນຫຼັບ ຢ່າປຸກມັນເດ້ ມັນຊິໄຫ້ແຮງນະ. ແຕ່ບ່າວແອນເຮັດແນວໃດ ບ່າວຕຽງມາ ເຈົ້າບໍ່ໄດ້ໄປທັກທາຍເພິ່ນບໍ່? ບໍ່ ໃຫ້ເພິ່ນຍ່າງມາພີ້ກ່ອນຫັ້ນນະ. ຂ້ອຍໄປທັກທາຍເພິ່ນແລ້ວໄດ໋ກິນນີ້. ບາງທີເພິ່ນຄຸຍວຽກຄຸຍງານຫັ້ນນະ ເຮົາກະແບບວ່າໃຫ້ຄວາມສະດວກຫັ້ນນະ ບ່າວບອດ. ເພິ່ນມາເຫິງແລ້ວເນາະ. ແມ່ນ ໃຫ້ເພິ່ນມາພີ້ ເຮົາຈັ່ງຊິທັກທາຍເພິ່ນ. ໂອ້ ເບິ່ງນ້ອງຕຸກ ນ້ອງຕຸກ ດີໃຈແລ້ວນ້ອງຕຸກ. ເບິ່ງນ້ອງຕຸກນີ້ກະ ໂອ້ ເກັ່ງ ເກັ່ງພີ່ນ້ອງ. ບາດນີ້ ນ້ຳເຢັນ. ໂອ້ ມີບ່ອນນ້ຳເຢັນໃນກະຕິກຫັ້ນເດ້. ບໍ່ມີ. ເພິ່ນບໍ່ໃຫ້ໄດ໋ມື້ນີ້ເນາະ. ແມ່ນ. ຄືນີ້ບ່າວແອນບໍ່ໄດ້ເບິ່ງຄລິບບໍ່? ຂ້ອຍບໍ່ມີ. ແລ້ວໃຜຍົວະຈັກເມັດນະ? ເຈົ້າຍົວະບໍ່? ແມ່ນແລ້ວ. ເອົາແລ້ວ. ໃຜຖ່າຍນະ? ໜຸ່ມລາວເນາະ. ແມ່ນາງ. ແມ່ນາງຖ່າຍກໍໃຫ້ບໍ່? ໜຸ່ມລາວຖ່າຍກໍໃຫ້ອີກ. ແມ່ນາງກໍຢູ່ນຳກັນຢູ່. ແບບໃດວິທີໃຫ້ມື້ຄືນນີ້ນະ? ສາທິດໃຫ້ເບິ່ງ. ເກືອບຂີ້ດິນຊາຍອັນນີ້ແຫຼ້ວ. ສະແດງວ່າຢາກມືແຮງອີ່ຫຼີຕອນນີ້ນະ. ເພິ່ນທຳໃຈອີກແລ້ວຕອນນີ້. ຢູ່ນີ້ ແລ້ວກໍຢູ່ຫັ້ນ ນີ້ ນີ້ ເກັ່ງອັນນີ້ສັດ ໃຫ້ນີ້ບາດຍ້ອນ. ອັນດີ້ນຄືນນີ້ຫັ້ນໄດ໋. ໂອ້ ສະແດງວ່າດີ້ນແຮງເຕີບ. ສາທິດຢູ່. ສາທິດຢູ່. ກໍປູລົງຫັ້ນ. ໂອ້ຍ ຊິແລ້ວລະ ອີກສອງມື້ ນີ້ນະ ສະລົງໄປແຖວເງົາກ້ວຍນີ້ເນາະ. ຕົ້ນກ້ວຍນະ ກໍມີ FC ໄດ້ຄອມເມັນມາວ່າຢາກໃຫ້ນ້ອງບອຍກົ້ນຕົ້ນກ້ວຍໄປຢູ່ທາງຫຼັງ ເພິ່ນວ່າ. ລະສະດິນລົງເນາະ. ແມ່ນ ໄດ້ ມັນເປັນແຖວງາມດີເດ້. ກໍບໍ່ເປັນຫຍັງ ພີ່ນ້ອງກໍປະຢູ່ໜ້າແຫຼະ. ໂຕນີ້ຄືຢຽບມັນນີ້ ຄືບໍ່ໃຫ້ມັນຂຶ້ນເລີຍນີ້ເນາະ. ວ່າແມ່ນບໍ່ຢຽບ ບໍ່ຮູ້ເດ້ ຕອນນັ້ນກໍຂຶ້ນແລ້ວ. ກໍບໍ່ເປັນຫຍັງພີ່ນ້ອງເອີຍ ເພາະວ່າມັນກໍຈະໄດ້ຮົ່ມລື່ນແຫຼະ ມັນມີ ທາງໃນບ້ານ ຕົ້ນໄມ້. ທາງໃນບ້ານກໍມາ ໄປເບິ່ງກັນ. ປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ໄປກັບລົດບ່າວລາວເດີ. ໄປກັບລົດບ່າວລາວ ໃຫ້ບ່າວລາວໄປສົ່ງຢູ່ຂອງສີ່ຫຼ່ຽມ ໄປວຽກຢູ່ຕ່າງຫາກ. ເກີດມາອາຍຸ 25 ປີ ມີຊື່ໃນສານລະບົບສຳມະໂນຄົວ. ໂອ້ ຊິເຊີນນ້ອງແຕໄປບໍ່ມື້ອື່ນ? ຢູ່ໄປບໍ່ສືບບໍ່ເນົ່ານີ້ນະ ບໍ່ມີສຳມະໂນ. ອໍ ຊິພານ້ອງແຕໄປ ແຈ້ງ ຄົນສານລະບົບ ມັນບໍ່ມີຮອດໃນສານລະບົບຂອງ ໃນໝູ່ບ້ານຊ້ຳ. ການຄຸ້ມຄອງ. ໂອ້ ເອົາໄປຂຶ້ນໃໝ່. ໂອ້ ກໍແມ່ນແລ້ວ ມັນຄວນໄປແຕ່ດົນແລ້ວເນາະ. ໃໝ່ ເຂົາກໍຕ້ອງເອົາໄປສອບໃໝ່. ຜູ້ລົດປະທານກູ້ມາ ລົດບ່າວຕຽງທອງນະ. ຕຽງທອງ. ແມ່ນ ເດ້ ລາວນັ່ງຢູ່ ນີ້ລົດລາວເດ້ຫະ ໜ້ອຍລາວຊິເຂົ້າມາແລ້ວວະ. ອັນນັ້ນບໍ່? ແມ່ນ ໆ ໂອ້ ຂີ້ຄຸຍເນາະເພິ່ນນີ້. ອ້າວ ຄືບໍ່ມາທັກກັນຈັກດີ້? ໂອ້ຍ ລາວຍັງເວົ້າວຽກຢູ່. ລາວຫາກໍມາຮອດ. ພວກແນວໃດກໍ ເປັນແນວໃດ ບໍ່ຊື່ບໍ່? ອຽງເຂົ້າມາທາງໝູ່ ທາງຕົວເອງຄືບໍ່ອຽງເຂົ້າ. ເອົາ ຫົວບໍ່ຊື່ ບໍ່ໄດ້ເນັ່ງພຽກເນາະ. ອໍ ໄດ້ນ້ຳແລ້ວເນາະ ນັ່ງເຄື່ອງນີ້. ໄດ້ແລ້ວ ເພິ່ນໂຍກລອງແລ້ວ. ດີ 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 ດີໃຈນຳ. ຍັງເຮືອນເນາະ. ເອີ ໝູ່ໄດ້ຮອບຂ້າງຮອບແອວບໍ່? ໃຫ້ປິດຈັອບຊະເຮືອນນະ. ຮະ? ປິດຈັອບ. ປິດ ບໍ່ຕ້ອງເຮັດບໍ່ ຫຼືວ່າເຮັດ? ບໍ່ ປິດໃຫ້ມັນເບິດໃນຕຳນານໂຕນີ້ ເອົາຫຼັງສຸດທ້າຍນີ້. ໂອ້ ໃນໝູ່ນີ້. ຫຼືວ່າມີແຜນຕໍ່ກໍໄດ້ ແຕ່ວ່າໃຫ້ປິດໂຕນີ້ກ່ອນ. ໂອ້ ບໍ່ແນ່ເດ້ ອາດຊິມີແຜນຕໍ່ໄດ໋. ເວົ້າອີ່ຫຼີໄດ໋ ເພິ່ນ ບາງທີເພິ່ນວາງໄວ້ແລ້ວກໍມີໄດ໋ ດຽວນີ້ນະ. ຕໍ່ໄປຫະ. ຖ້າເບິ່ງ ມັນຊິໄດ້ລົບລ້າງ ລົບມາແງ່ອອກຈາກຄວາມທຸກຍາກ ສອງສາມຄອບຄົວ. ເຮັດເຮືອນກໍຍັງຢູ່ໃນຄວາມລໍ ຍັງຢູ່ໃນກຸ່ມນັ້ນ ຍັງລໍລຸ້ນຢູ່ໄດ໋ນີ້ ອາດຈະມີຂ່າວດີກໍມີໄດ໋ເນາະ. ຖ້າເຮືອນໄດ້ນີ້ ຖືວ່າດົງມາແງ່ປະກາດຄວາມທຸກຍາກໄດ້ເລີຍ. ມີດິນຢູ່ ມີເຮືອນເປັນຂອງຕົວເອງ ປະກາດໄດ້ເລີຍ. ອັນນີ້ເຮົາຍັງປະກາດບໍ່ໄດ້. ມັນແບບວ່າຍັງມີຜູ້ລຳບາກຫຼາຍເນາະ. ມັນປະກາດບໍ່ໄດ້ ມັນມີສອງສາມຄອບຄົວນີ້ນະ. ຍັງຫາຄອບຄົວທາງນ້ອງເທບນັ້ນຮູ້ບໍ່? ເທບໃສ? ທາງອີ່ຫຍັງນະ ເພິ່ນຊື່ສົມແອບ ສົມອັນນັ້ນນະ ພໍ່ເຖົ້າເພິ່ນລາມລົງໄປທາງນັ້ນກໍທຸກຍາກ ສົມເອິກຫັ້ນບໍ່? ສົມເອິກ ຢູ່ພີ້ເຂົາເອີ້ນສົມເອິກເນາະ. ສົມເອິກ ແມ່ນ ຍາກບໍ່? ແມ່ນ ເພິ່ນຢູ່ພຸ້ນເດ້ ເພິ່ນຫາກໍຍ້າຍມານະ ແມ່ນບໍ່? ຄົນເທົ່າໃດ? ຄົນລະຄູ່ບໍ່? ຄົນດົງບັກງິ້ວ ດົງບັກງິ້ວບໍ່? ແມ່ນ ສົມເອິກ ສົມເອິກ ເພິ່ນຍ້າຍມາ. ມັນຢູ່ສ່ວນຄຸ້ມນັ້ນ ທາງຈ້າຍພາກທາງເບື້ອງນັ້ນໄປ. ໂອ້ ຮູ້ຈັກແລ້ວ. ແມ່ນໆ. ເຮືອນລາວຫັ້ນມັນ ຮ່ອມເນາະ ມັນຮ່ອມ ບໍ່ມີຊອຍໄປ ບໍ່ມີຊອຍໄປ ເຮືອນລາວນະ. ຕັນກັນນະ ພວກນັ້ນກໍໄດ້. ພໍແຕ່ຜັກຫົມ ແນວຢາກເກັບເມືອຕົ້ມແທ້ນີ້. ເຮົາໜຶ້ງກິນນະ. ອັນນີ້ໄດ໋ ໜຶ້ງກິນແລ້ວຖ່າຍສະດວກ. ອັນນີ້ເນາະ ເຈົ້າຫວ່ານຫຼາຍໆ ຂ້ອຍຊິເກັບເມືອກິນນຳນີ້. ເອົາໂລດແຫຼະ. ຄັກໄດ໋ນີ້ເນາະ. ເຮົາໜຶ້ງກິນແລ້ວມັນຂັບຖ່າຍດີ. ບໍ່ຂັບຖ່າຍດີ. ຫຍ້າຂັດກໍກິນບໍ່ ຫຼືບໍ່ໄດ້ກິນໂຕນີ້? ບໍ່ດອກເນາະ. ຊິໄດ້ຕັດແລ້ວອີກຈັກໜ່ອຍຊິອອກນາແລ້ວ. ເອົາງົວເຂົ້າມາພໍ ເອົາງົວເຂົ້າມາລຸຍເລີຍ. ມັນບົດໄປນຳ. ເອົາ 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 ຕັ້ງແຕ່ໂດນລຽກຕົວແລ້ວ ຜູ້ໄປແລ້ວ. ເອົາ ພໍ່ນາຍບ້ານນີ້ແລ້ວ. ເດ້ ເຮືອນລາວກໍໄດ້ນີ້ ໃນປີກ້ວຍນີ້ ຄອຍເບິ່ງນະແມ່. ຕະ ແຮງເຮັດໃຫ້ຕົກໃຈຖີບຂຶ້ນບາດນີ້. ນາຍບ້ານກໍມາລຽກຕົວ ບ່າວຕຽງກໍມາ ບ່າວແອນເລີຍ. ແມ່ນບໍ່? ແມ່ນ ນັ້ນເດ້ ໃຫ້ນ້ອງຕຸກເປັນຜູ້ຊ້ອນ. ເທິກແມ່ເງິນນະ ເທິກແມ່ເງິນນະ. ອັນນີ້ ມື້ໜ້າຊື້ສະປອນເຊີມາໃຫ້ນາຍບ້ານກິນແລ້ວແບບນີ້. ເດ້ ມັນຈະມາຍ່ອງກັນເອງນີ້. ແມ່ນ ໂອ້ ບ່າວຕຽງນາງກໍມາແທ້ນີ້ ລາວຖ່າຍຄລິບຂອງນາງຈັກວ່າເນາະ. ເຮີ້ຍ ເຈົ້າຊິຖ່າຍລາວບໍ່ ຄັນລາວເຂົ້າມາ? ຖ່າຍ. ລໍບ່າວຕຽງເຂົ້າມາ ລາວຊິເຂົ້າມາຫຍັງພີ່ນ້ອງເອີຍ. ຍັງໄງກໍຕ້ອງໂດນນ້ອງຕຸກນະ. ໂດນຫຍັງ? ຮະ ຈັກແລ້ວ. ເນາະ ນ້ອງຕຸກ. ໂອ້ຍ ຮະ ຫຍັງອັນນີ້ນີ້? ແມ່ນຫຍັງບາດນະ? ມື້ນັ້ນກໍເຮັດບາດນະ. ມັນນ້ອຍໂພດ ທີ່ດິນມັນນ້ອຍໂພດ ເອົາຫຼາຍໆກວ່ານີ້. ບໍ່ບອດໄປ ໄປໃສ? ເປັນໄດນ້ອງກະຕຸກ ມະແລງຊິກິນເຂົ້າຫຍັງ? ມະແລງນີ້ວາງແຜນກັນ. ກິນຫຍັງເກາະ ລືມ. ເຮັດຫຍັງຫັ້ນນະ? ຮະ? ເຂົ້າກ້ອງເຈົ້າ. ໂອ້ຍ ເລີ່ມພໍຜູກແລ້ວອັນນີ້ເນາະ ນ້ອງຕຸກ. ໂດຍ. ໂຊມາ ຂ້ອຍຊິໄປຜູກໄວ້ນີ້. ນີ້ ນີ້ ຜູກນ້ອງຕຸກໄດ໋. ໂອ້ ແມ່ນບໍ່? ບໍ່ແມ່ນຜູກຂ້ອຍໄດ໋. ຈະແມ່ນແຫຼະ. ນ້ອງຕຸກຕ້ອງຜູກຢ່າງດຽວ. ຂ້ອຍມາເບິ່ງນ້ອງຕຸກໄຫ້ໄດ໋ ມື້ນີ້ຈຶ່ງມາຮອບຄ່ຳນະ. ມື້ຄືນນີ້ຂ້ອຍເຫັນໄຫ້ ມື້ນີ້ຕ້ອງໄຫ້ອີກ ຖ້າເບິ່ງເດີ. ຕອນແລງໆ ເຮົາຕ້ອງເມືອຄ່ຳ ໆ. ແມ່ນ ເພິ່ນຄ້ອຍ ເພິ່ນມັກຄ້ອຍຕອນແລງນີ້ໄດ໋. ແຕ່ວ່າເພິ່ນຄິດຊ່ວງຫັ້ນນະ ຊ່ວງບໍ່ແມ່ນ. ໄຫ້ດູມື້ນີ້. ບໍ່ວ່າຈະໄປສັດກົກກ້ວຍເຮົາ. ໃຜຊິໄປສັດກົກກ້ວຍຈັກເທື່ອ ແມ່ນແນວ. ເພິ່ນເຮັດຄືລົດຖັງນະ ອັນທີ່ຈິງ. ຮະ? ເພິ່ນເຮັດຄືລົດຖັງບໍ່? ຮະ? ເພິ່ນເຮັດຄືລົດຖັງເດ້. ໃຜ? ບໍ່ ບອດເຮັດຄືລົດຖັງນີ້ນະ. ເວົ້າໄປທົ່ວ ໃຜຊິໄປສັດກົກກ້ວຍຫັ້ນນະພີ່ນ້ອງ. ໝາກມັນກຳລັງຊິສຸກ. ຮະ? ຮະ? ເວົ້າໄປທົ່ວ. ໂຕໃນບ້ານເພິ່ນກໍຍັງອັນນັ້ນ ແມ່ນຕຽມມາລຽກຕົວໜຸ່ມບອຍກັບນ້ອງແຕໄປ ມາເອີ້ນ ທັງນຳເພິ່ນແລ້ວ ເພິ່ນວ່າເອີ້ນໄປ. ຂ້ອຍບໍ່ກ່ຽວເດີ. ນ້ອງຕຸກບໍ່ກ່ຽວດອກ ນ້ອງຕຸກຂຶ້ນຢູ່ກັບບ້ານໂນນສັນ ນ້ອງຕຸກ. ບໍ່ບອດ ບໍ່ບອດ. ລຸງເວົ້າຫຍັງ ນ້ອງກະຕິກກະຕິກເນາະ ນ້ອງເປັນຈັ່ງໃດກໍລວຍແຮງ. ຂ້ອຍຊິຖືກເລກ 700 ລ້ານກີບ. ບໍ່ ຂ້ອຍສົງໄສບໍ່ແອນຖືກເລກມື້ນະບໍ່ຈັກ. ໂອ້ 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 ຈັກ. ໄປໃຊ້ອັນວິວຂ້ອຍນະ ເຂົາເບິ່ງແດ່ ຂ້ອຍນະ ຮອດຫຼືບໍ່ 20 ວິວ. ອ້າວ ນີ້ລົດນະຄັບ ຈະມາເບິ່ງເດີ. ໄປຖ່າຍຄລິບຢູ່ ໃຫ້ນ້ອງຕຸກທຳງານຢູ່ເນາະ ນ້ອງຕຸກ. ສວຍເດີນ້ອງ. ເອົາໄວ້ເດີ ຈະໄດ້ລົດໃຫຍ່ຂະໂມຍກໍຖືກເລກແລ້ວ ເພິ່ນກໍລັກເອົາ ຂ້ອຍວ່າ. ບອກແອນນີ້ ບອກແອນລາວຖືກເລກ. ດຽວໆໆ ລາວບໍ່ບອກເຮົາ. ຖືກເລກໃສ? ມື້ນັ້ນເດ້ຈະຊື້. ຊື້ໃສ? ມີແຕ່ນ້ອງອະ. ເວົ້າໄປ. ມັນຖືກເລກຫົກໂຕບໍ່? ໃຜຖືກເລກນະ? ເຈົ້າແລ້ວ. ຖືກຕອນໃດນະ? ມື້ເຊໂນນະ. ຕອນໃດ? ເລກຫຍັງນະ? ຈັກແລ້ວ ລັກຊື້ຜູ້ດຽວເນາະ ບໍ່ບອກກັນອີກ. ໂອ້ ນີ້ເບິ່ງບິນນີ້ ດຽວໃຫ້ເບິ່ງບິນກ່ອນ. ຍັງບໍ່ໄດ້ຖິ້ມຢູ່. ໃຜໄປຖິ້ມ? ສະແດງວ່າເພິ່ນຖືກເລກວ່າຈັ່ງໄປເບິ່ງລົດນະ. ຖິ້ມແລ້ວ ຖິ້ມແລ້ວ ມັນບໍ່ຖືກ ໃຜຊິຖືກ? ຄັນມັນຖືກນີ້ຂ້ອຍຊິບູຊາ ບູຊາຢູ່ຫົວປະນອນເລີຍ ຂ້ອຍບໍ່ຖິ້ມອີກ. ແຕ່ງຂັນຫ້າແລ້ວເນາະ. ແຕ່ງຂັນຫ້າໄວ້ເລີຍ. ຍັງບໍ່ໄດ້ເລີຍ. ໃສ່ກອບພະໄວ້ອີກ. ຫຍັງນ້ອງຕຸກຕິກ ມີບັດນີ້ລະນ້ອງຕຸກບໍ່ໃຫ້ ວ່າຊິມາເຝົ້າເບິ່ງນ້ອງຕຸກໃຫ້. ສອງຄລິບແລ້ວຍັງຊິເອົາແຕ່ຄລິບອັນຢູ່ດິນໄວ້ເດີ. ເອົາ ຄັນຊັ້ນຂ້ອຍກໍຊິຈົບຄລິບເດ້ຊັ້ນນະ ຄັນນ້ອງຕຸກບໍ່ໃຫ້ຈັກເທື່ອນະ. ຄລິບທີສາມຊະກ່ອນ. ຈັ່ງຊິ ຄ່ຳກວ່ານີ້ ຈັ່ງຊິໃຫ້ນະ. ເອົາເລີຍ. ໃຫ້ຫຍັງລະ ໃຫ້ຈ້າງບໍ່? ຄລິບທີສາມຈັ່ງຊິໃຫ້. ແລ້ວຊິໃຫ້ເຮັດຫຍັງເນາະ? ເມືອແລ້ວເນາະ. ມັນຕ້ອງມີຄວາມໝາຍໄດ໋ຈັ່ງໃຫ້ນະ. ບໍ່ແມ່ນຢູ່ບໍ່ຢູ່ຊິໃຫ້ໂລດ. ຄັນວ່າຢາກນົມກໍບໍ່ແມ່ນ. ເຮົາໃຫຍ່ພໍແລ້ວນົມນະ. ຮະ ໃຫ້ເຮັດຫຍັງຊະ? ເນາະ ພໍແລ້ວນົມ. ອໍ ຄຸນບອດລົງ 19 ນາທີ ທັນ ວ່າແລ້ວ. ເປີດມາເບິ່ງໄປຖ່າຍ. ໂອ້ຍ ເດັກເອີຍ ເບິ່ງແນວນີ້ ເບິ່ງນີ້. ນີ້ເດ້ ນ້ອງຕຸກກຳລັງທຳງານ. ເອົ້າ ພີ່ນ້ອງເອີຍ ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍແລ້ວໄດ໋ ບັດນີ້ ບ່າວບອດເພິ່ນກະຊິເມືອແລ້ວໄດ໋ ເລີ່ມຄ່ຳ. ຖ້າບ່າວຕຽງມາກ່ອນ ລາວກຳລັງຄຸຍວຽກ ຊິທັກທາຍລາວກ່ອນ ຖ້າເບິ່ງລາວຊິມາຫຍັງ. ແດດເລີ່ມອ່ອນແລ້ວເນາະ. ເລີຍ ນ້ອງບອຍເຮັດຫຍັງນະ? ຮຶກແທ້ເນາະ. ເຮີ້ຍ ເອົາແຮງແທ້ນີ້. ໂອ້ ມີກົບມີກ້ຽງຢູ່ເນາະນີ້. ກົ້ນເອົາກໍກ້ວຍນີ້ລະ ສະດິນຖົມ ກົ້ນໄປປູກທາງນະ. ດຽວອອກບໍ່ນີ້ນະ? ຊ່ອຍກັນໄດ້ໄໝບໍ່ບອດ? ຊ່ອຍນີ້ຂ້ອຍເຈັບແອວ. ບໍ່ ຖ້າວ່າເຮົາກິ້ງບໍ່ໄດ້ ເຮົາມາໄວ້ຢູ່ຂ້າງນີ້ກໍໂອເຄ ຫຼືວ່າກູແກ່ໄດ້ແກ່ໜຶ່ງ ຫຼືວ່າເຮົາມີແນວຕັດ ຕັດເອົາກໍໄດ້ນີ້ແຫຼະ. ຕົກລົງວ່າບໍ່ໃຫ້ບໍ່ນ້ອງຕຸກມື້ນີ້? ທຳໃຈໄດ້ແລ້ວ. ເດິກ ໆ ເດິກໆ ໃຫ້ ຄັນເດິກແລ້ວແມ່ນໃຫ້ ອົດບໍ່ໄດ້ແທ້ຄັນເດິກເນາະ. ບໍ່ເດິກປານໃດ 6 ໂມງ 7 ໂມງ. 6 ໂມງ 7 ໂມງແລ້ວເລີ່ມຄ່ອຍບໍ່? ລົມໜາວພັດມາຄິດຮອດເຈົ້າ ແລ້ວຄ່ອຍ ເອົາລະ ເດິກໆ ກໍຈັ່ງຊິໃຫ້. ມີຢູ່ ອັນທາງແມ່ເພິ່ນຄອມເມັນມາຢູ່ວ່າຢາກໃຫ້ຕັດເປັນເສົາແທງນ້ຳ ມັນບັນຫາແນວຕັດຫັ້ນແຫຼະພີ່ນ້ອງ ມັນບໍ່ມີແນວຕັດ ຜ້ານີ້ບໍ່ໄຫວ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິຈົບຄລິບຊ່ຳນີ້ແຫຼະພີ່ນ້ອງເອີຍ. ສະບາຍດີນ້ອງຕຸກ ຖ້າເບິ່ງຄ່ຳໆ ກ່ອນ ນ້ອງຕຸກເພິ່ນຊິໃຫ້ຫຼືບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ຈັກໜ້ອຍຈັ່ງຊິກັບ ເພາະວ່າລູກເຮົາກໍມາ ເມຍກໍມາ ມານີ້ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິຈົບຊ່ຳນີ້ສາກ່ອນ.